ໂອ້ ກົ້ນຫັກເລີຍ ຮຽບຮ້ອຍບັດນີ້. ມາຮອບນີ້ ສຸດຍອດເນາະ ຜັກກະຫຼາຍອີກ ຄັກເນາະ. ສະບາຍດີ ແລະ ສະຫວັດດີພີ່ນ້ອງ ສະບາຍດີຕອນເຊົ້າໆ. ມື້ນີ້ກະຕຽມຕົວຊິເຂົ້າປ່າຫາຢູ່ຫາກິນຄືເກົ່າ. ກະພໍດີມີທີມງານເພິ່ນພໍ້ກົບບັງໄຮອີກແລ້ວ. ເພິ່ນໂທມາບອກມື້ວານນີ້ ຕອນແລງວານນີ້ວ່າພໍ້ກົບບັງໄຮ ບັງໄຮເຫຼືອງ ແລ້ວກະມີບັງໄຮຂາວ. ກະຊິພາກັນໄປເລີຍພີ່ນ້ອງເອີຍ ໄປຕອນເຊົ້າ. ກະຍັງບໍ່ຮູ້ວ່າຢູ່ບ່ອນໃດ ເພາະວ່າບ່າວກຸ້ງກະບໍ່ເຄີຍໄປ. ມີແຕ່ທີມງານເພິ່ນໄປກ່ອນ ແລ້ວກະໂທມາບອກ ກະໄປຊ້ຳກົກເກົ່າບ່ອນເພິ່ນເຫັນນັ້ນແຫຼະ ເພິ່ນເຄີຍຍິງມາກ່ອນແລ້ວ. ຍັງບໍ່ຮູ້ວ່າຊິຫຼາຍຫຼືໜ້ອຍ ມີແຕ່ພຸ້ນແຫຼະພີ່ນ້ອງເອີຍ ໄປຮອດຈຶ່ງເບິ່ງນຳກັນ ເຫັນນຳກັນວ່າບັງໄຮມັນໜ້ອຍຫຼາຍສ່ຳໃດ ແລ້ວກະນົກເຂົ້າຫຼາຍບໍ່. ພຸ້ນລະ ນົກເຂົ້າຫຼາຍ ນົກກະເທດນີ້ເຂົ້າສ່ຳແມງເມົາ ແຕ່ວ່ານົກເປົ້ານົກຫຍັງກະເຂົ້າຢູ່ ແຕ່ບໍ່ຫຼາຍ. ແຕ່ນົກກະເທດນີ້ຮັບປະກັນພີ່ນ້ອງ ນົກນ້ອຍສ່ຳແມງເມົາ ຈັບເອົາກະໄດ້ຫວາ. ໄປພີ່ນ້ອງ ລຸຍເຮົາບາດນີ້ ເດີນທາງເຂົ້າປ່າ. ໄປບາດນີ້ ເດີນທາງມາສອງຄົນກັບນາຍພານແຈັກຄືເກົ່າ ສອງສ່ຽວ ມາສອງຄົນ. ທາງກະພໍໄປພໍມາ ພໍຕົກແລງ ໄປມາສະດວກຢູ່. ໄປພີ່ນ້ອງ ລຸຍ ລຸຍ ລຸຍ. ລົດຈັກຄົນລະຄັນ ໄປໝົດແຫຼະ ພໍ້ກັນຢູ່ປ່າ ມາຫາຢູ່ຫາກິນຄືເກົ່າພີ່ນ້ອງເອີຍ. ບໍ່ຫາກະບໍ່ມີກິນ ບໍ່ເຮັດກະບໍ່ໄດ້. ຕອນນີ້ກະມາຮອດກົກບັງໄຮແລ້ວ ທາງເຂົ້າ ນາຍພານເພິ່ນເຂົ້າໄປກ່ອນແລ້ວເດ້. ນີ້ກົກມັນກະ ກົກບັງໄຮເຫຼືອງ ກົກກະບໍ່ສູງປານໃດ ບໍ່ສູງປານໃດ ພໍດີພີ່ນ້ອງເອີຍ. ນາຍພານເພິ່ນກະເຂົ້າໄປກ່ອນແລ້ວເດ້ ດົນເຕີບແລ້ວເພິ່ນເຂົ້າໄປ. ເດ້ ກົກບັງໄຮກະ ນີ້ກົກທາງຫົວ ໂອເຄຢູ່. ນີ້ເຮົາມາກະທ່ຽງແລ້ວ ເກືອບໆທ່ຽງແລ້ວ. ເດ້ ບັງໄຮ ບັງໄຮເຫຼືອງ ກຳລັງສຸກ ກຳລັງສຸກພໍດີ. ປານເປັນໄດ? ບໍ່ຄ່ອຍມານນະ ເປັນຕາ ເປັນຕາ ນົກບໍ່ເຂົ້າພີ່ນ້ອງເອີຍ ນົກບໍ່ເຂົ້າປານໃດເນາະ. ອ້າວ ສ່ຳນີ້ແຫຼະ ລຸກໂມງເຊົ້າພຸ້ນລະພີ່ນ້ອງ. ເຊັ່ນເຄີຍຫັ້ນແຫຼະ ໂມງເຊົ້າຄືເກົ່າ ຕອນເຊົ້າພຸ້ນລະ. ລົມມັນແຮງພີ່ນ້ອງເອີຍ ລົມແຮງເດ້ພີ່ນ້ອງ. ກົກມັນກະເດ້ ບໍ່ໄດ້ສູງປານໃດ ພໍດີງາມສ່ຳນີ້. ມັນເຊົ້າຄັກແລ້ວພີ່ນ້ອງ ເດ້ ອັນນີ້ກະຄອນມັນກະປາຍຫຼອດນີ້ ນົກເປົ້າເນາະ ຄອນນົກເປົ້າ. ເອົ້າ ຕິດຕາມເບິ່ງພີ່ນ້ອງວ່າຊິໄດ້ຊິໝານບໍ່ ຫາກະມາຮອດນີ້. ມາເກັບນົກບາດນີ້ ນົກນ້ອຍ ນົກກະເທດຄືເກົ່າ. ໃກ້ກັນເລີຍ ຈັບເວລາດຽວກັນ. ແຫກໝານ ໝານ ໝານບາດນີ້ ແຫກໝານໄປກ່ອນ. ເອົາ ໄດ້ມາເຕີບອີກສອງໂຕ. ນາຍພານເພິ່ນຈັດໃຫ້ແປັບດຽວໄດ້ ເພິ່ນມາໄດ້. ບ່າວກຸ້ງເຂົ້າມາກະລ່ຽນໆຢູ່ ເພິ່ນເຮັດ ໄດ້ແລ້ວ. ເອົາ ໝານຢູ່ ໝານຢູ່. ເພິ່ນມາແປັບດຽວ. ນົກໃຫຍ່ຍັງບໍ່ເຂົ້າ ນົກ. ຄ່ຳແລ້ວຕອນນີ້ກະອອກມາແຕ່ກົກບັ້ງໄຮເລີຍ ຫາທັງຟືນທັງໄຟ ແລ້ວກະເຮັດຢູ່ເຮັດກິນກ່ອນ ຫາບ່ອນຢູ່ບ່ອນນອນ ນອນຄ້າງຢູ່ແລ້ວພີ່ນ້ອງເອີຍ ນອນໃກ້ກັບລົດຈັກນີ້ແຫຼະ. ຄ່ຳມາແລ້ວກະລົມແຮງເດ້ ມື້ນີ້ກໍໜ້າຈະໜາວອາກາດຢູ່ນະ. ໂອ້ ຄັກເລີຍເນາະ ບົນພື້ນນີ້ ຄັກຢູ່. ໂອ້ຍ ເອົາ ເອົາ ຄືຊິໜາວມື້ແລງນີ້. ກັນໜາວ ກັນໜາວ ໜາວເດ້ມື້ແລງນີ້. ສີມືນາຍພານໃຫຍ່ ພໍໄດ້ເຮັດໃຫ້ກິນມື້ນີ້. ນາຍພານແຈັກ ຜັດນົກ ຜັດນົກພີ່ນ້ອງມື້ນີ້. ຜັດນົກເຮັດສູ່ກິນແຊບໆ. ມາແຕ່ລະເທື່ອມີແຕ່ປີ້ງເນາະ. ມື້ນີ້ຜັດແດ່. ເຄື່ອງຄົບມື້ນີ້ ເຄື່ອງຄົບ ເອົາເຄື່ອງມາຄົບເລີຍ. ແຊບຢູ່ດອກ ສີມືນາຍພານເພິ່ນນະ. ບໍ່ແຊບກໍລອງເບິ່ງນີ້ແຫຼະວ່າ ບໍ່ເຄີຍຜັດ. ໂອ້ ຕົກຂຶ້ນຊ້ຳ. ໂອ້ ເຄິ່ງໜຶ່ງແລ້ວນີ້. ຂະໜາດເນາະ ຂາດເຄິ່ງ. ອໍ ທາງຫຼັງເດ້ ເອົາທາງຫຼັງເດ້ ພາໄປເລີຍ. ຮະ ມັນຈະຄັກແລງແນວນີ້. ເຈົ້າ ມັນເລີຍພີ່ນ້ອງ ກິນແຊບໆນະ. ມາຮອບນີ້ ອໍ ຄັກເດ້ ຄັກເນາະ. ເບິ່ງມາ ບໍ່ຕຽມມາຄັກອະໄລລະ ໂຫກໍໄດ້ ໄດ້ເລື່ອງຂະໜາດເນາະ. ຄັກໆ ໂອ້ຍ ຍອດ ສຸດຍອດ. ເອົາ ໃສ່ໃບກະເພົາ ແລ້ວກະຜັກບົວຫອມໆເຂົ້າໄປແດ່. ຄັກແລ້ວ ຄັກແລ້ວ ຫອມຕົວດໂລດ ຫອມຕົວດ ຕົວດ. ພໍເລີຍ ເຮີ້ຍ ບໍ່ໄດ້ມາ ຄືຈະກັບເມືອ. ຊິໄດ້ກິນແລ້ວເນາະ ຮະ ຊິໄດ້ກິນແລ້ວເນາະ ຊິກິນຢູ່ເວີຍ. ເອົາ ແປນໄດ້ເດີ ເອົາ ເອົາເນາະ ນີ້ມັນເພິ່ນ ເອົາ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອເຄ ໂອເຄ ຮັກສາເທົ່າຊີວິດເດ້ນີ້. ນີ້ນະ ລົດດີ. ເອົາ ນີ້ ນີ້ ນີ້ລະເຂົາແຊບເວົ້າ. ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເພິ່ນວ່າ. ໃສ່ນ້ຳສົດຈັກໜ້ອຍແຊບ ໃສ່ເຫຼົ້າໄປນຳ. ໂອ້ ເອົາລະ ເຂັ້ມເດ້ ຊີອິ້ວດຳ. ໂອ້ ຫອມ ຄັກແທ້ ຄັກແທ້ມື້ນີ້ນະ. ຢູ່ປ່າກໍໄດ້ກິນຂອງແຊບຕົວນີ້ແຫຼະ. ອ້າວ ຮຽບຮ້ອຍ ສຸກບັດນີ້. ໂອ້ຍ ຮ້ອນອີ່ຫຼີເອີຍ. ເອົາ ເອົາ ໂອ້ ຮຽບຮ້ອຍແລ້ວພີ່ນ້ອງເອີຍ. ໄປ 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 ໄປ. ໂອ້ ໄປ ໄປບ່ອນໃດ? ໄດ້ບໍ່? ໂອ້ຍ ຫາແນວຮ້ອນ ຫາແນວຮ້ອນ ແນວຫົດເດ້ ມັນຮ້ອນ. ເອົາໃບຕົງໃບຕອງກໍໄດ້ ອີ່ຫຍັງກໍໄດ້. ເອົາ ເອົາກ່ອນ. ຍັງຮ້ອນຢູ່ເລີຍຮະ ຕາໂອ້ຍ. ອັນໜຶ່ງກໍໄດ້ນະ. ເວລາຈະໄດ້ບອກພໍສະບາຍ. ພໍນີ້ນະ ໄປລະ ໄປລະ. ໄວ້ ແລ້ວມັນຫົດ. ເດ້ ຮຽບຮ້ອຍ. ມາ ມາ ບັດນີ້ ກິນເຂົ້ານຳກັນເດີ ພີ່ນ້ອງເຮົາ. ໄຜເດີ ເຫັນບໍ່ ເຫັນລະໂປງໃຊ່ໄດ້ໄປ? ເຫັນລະໂປງໃຊ່ໄດ້ໄປບໍ່? ນັບໄວ້ກວ່າ. ລີຍ. ໂອ້ ໂອ້ ມີທາງໃນມັນ ອັນນີ້ຝົນຕົກອັນນີ້ບໍ? ເອົາເລີຍ ເອົາເລີຍບໍ? ໄດ້ຕັງຫາເອງແລ້ວ ຍັງບໍ່ໄດ້ເຂົ້າຢູ່ເນາະ. ໂອ້ ຄືຊິປີນ ໂອ້ຍ ເອົາ ດູຊິມນີ້ ຍອດ ເປັນຫຍັງ? ຄັກໆ ຄັກ ໂອ້ຍ ວັນນີ້ຈະໄດ້ກິນແຄ່ແຊບເນາະ. ດັກເຂົ້າແຮງແລ້ວມັນ. ສຸດຍອດເນາະ ຜັກກະຫຼາຍອີກເນາະ. ສຸດຍອດ ສຸດຍອດ. ທັງຮ້ອນທັງແຊບ. ຄັກໆ ແມ່ນ ເຊົ້າ ດຽວສັກເຕັງ. ຄັກເວີຍ. ສະບາຍດີ ສະບາຍດີຕອນເຊົ້າໆ ມື້ທີສອງແລ້ວມື້ນີ້. ເມື່ອວານນີ້ໄດ້ບໍ່ຫຼາຍ ວານບໍ່ໝານປານໃດ. ມື້ນີ້ແກ້ມືມື້ນີ້ ນົກເຂົ້າຫຼາຍຢູ່ຕອນເຊົ້າ. ນະ ເປັນໃດ ເປັນໃດ? ຂາດ ຫຍ້າໃໝ່ຂາດປຸດ ນົກໄປເສີຍ. ຫຍ້າໃໝ່ແນ່ນອນ ຂາດປຸດໂລດ. ນົກມັນໃຫຍ່ໄປເສີຍ. ແນ່ນອນ ແນ່ນອນ. ນົກຫຼາຍຢູ່ຕອນເຊົ້າ. ເກັບນົກກ່ອນ. ນົກກະຢູ່ງ່າດຽວກັນເລີຍເດ້. ກ້ອງຢູ່ພີ່ນ້ອງເອີຍ. ນີ້ ໜຶ່ງໂຕ ສອງໂຕ ໃສ່ອີກ ສາມໂຕ. ຢູ່ໃກ້ໆກັນເລີຍ ມັນຈັບງ່າດຽວກັນເລີຍ. ສີ່ໂຕ. ຕອນເຊົ້າແຫກໝານນະ. ໄປ ເອີ ກົນຫັກເລີຍ ຮຽບຮ້ອຍບັດນີ້. ຄືຢູ່ຈັ່ງຊີ້ ເອີ ຮຽບຮ້ອຍນີ້. ປະເທດ ນົກເປົ່າຍັງບໍ່ຂາວ ໄດ້ແຕ່ນົກນ້ອຍ. ໂອເຄ ນົກຂົນຢູ່ນຳເດີພີ່ນ້ອງ. ນົກເປົ່າຍັງບໍ່ເຂົ້າ ນົກເປົ່າ. ລົກຂົນແລ້ວ ແລ້ວກໍຫ້ອຍໄວ້ນະ. ເຂົ້າກໍເບິ່ງ ລົກຂົນແລ້ວ ແລ້ວກໍຫ້ອຍໄວ້ ຢ້ານມົດຈື ເອົາໄວ້ຕຳມົດຈື. ຕອນເຊົ້າໄດ້ຢູ່ ພໍໄດ້ກິນ. ເອົາມາແຕ່ກົກບັງໄຮແລ້ວບັດນີ້ ຕຽມຊິເດີນທາງກັບບ້ານ ເກັບເຄື່ອງເກັບຂອງ ຢູ່ຈົນຄ່ຳເນາະ ຢູ່ຈົນຄ່ຳ ຈົນຮອດ 3 ໂມງ 3 ໂມງ 4 ໂມງປາຍ. ໄປເດ້ ມານອນທຳເມື່ອຄືນນີ້ກະ ເກັບເຄື່ອງເກັບຂອງເລີຍ ບັດນີ້ເດີນທາງກັບບ້ານ. ຕຽມກັບບ້ານແລ້ວບັດນີ້ ເກັບເຄື່ອງເກັບຂອງ. ໂອ້ ຄັກເນາະ ລົດເອັມເນາະ. ເອົາໄວ້ພື້ນທ້ອງເດ້ເຄື່ອງກະ. ກັບ ກັບ ພີ່ນ້ອງ ກັບ. ກັບເລີຍ ເດ້ ຜົນງານເຮົາສອງມື້ ໄດ້ຢູ່ ພໍໄດ້ກິນ ແຕ່ກໍໄດ້ບໍ່ຫຼາຍ ພໍໄດ້ຢູ່ໄດ້ກິນ. ໂອເຄ ພີ່ນ້ອງເອີຍ ເອີຍ ຊ່ຳນີ້ແຫຼະ ຫາກິນຕາມທຳມະຊາດ ມື້ໄດ້ມື້ບໍ່ໄດ້ຫັ້ນແຫຼະ. ອ້າວ ບັດນີ້ຄ່ອຍຄ່ຳລົງແລງນີ້ ພີ່ນ້ອງເອີຍ ຊິໄດ້ພຸ້ນແຫຼະ ເດີນທາງກັບບ້ານ. ກະຕອນນີ້ຫາບ້ານກໍປະມານຊົ່ວໂມງ ຊົ່ວໂມງປາຍ ທາງກໍບໍ່ຍາກດອກ ແຕ່ວ່າດິນຊາຍໜ້ອຍໜຶ່ງ ຂີ່ໄວບໍ່ໄດ້. ເອົາ ສຳລັບຄລິບນີ້ ວິດີໂອນີ້ກໍຈະໄດ້ຂໍຈົບພຽງເທົ່ານີ້ ພີ່ນ້ອງ ດຽວຂໍລາໄປກ່ອນ. ຈັ່ງໃດກໍຕ້ອງຂໍຂອບຄຸນຂອບໃຈພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ຕິດຕາມຮັບຊົມທາງຊ່ອງບ່າວກຸ້ງມາຕະຫຼອດ. ຂອບຄຸນຫຼາຍໆ ພີ່ນ້ອງເອີຍ ເມື່ອຍ ວ່າແຕ່ຫຼິ້ນພັນ.